ປະອັກເຮົາ ກູຕາວກະລະຍະນີ້. ຊື່ເທົ່າໃດ? ຊື່ອຽວ. ອຽວ. ໂດຍຈາແອມ. ຈອ ໂດຍຈາຕະວັນແອມ ຕະວັນເຫຍກະມາຕອງເປລືອ. ໂດຍອຽວ ໂດຍຕິເປີກະຕະກະລະຍະເມືອນ. ກາງເຮາະ ປະອັກເຮາະ ປະອັກເຮາະເມືອນ. ກະຫັລ. ອໍ ຫັລມາກອຍ ເຍະມາກອຍ ເບະສະດາວລະງຽດ. ບໍ່ລະງຽດເບະ. ຈະໄດ້ລະຕະວັນລະງຽດເບະ ຈະບາດປະຫະດາວຕະວັນລະງຽດເບະ. ສະເໜີນີ້ມາຢາຍລະງຽດມາຕະວັນ ຢາຍເບະ ຢາຍລະງຽດ ເຊມກາຊ່ວຍຕິ ອັນແວດອາການບາບ ກະເມືອການບາບ ເອເມີ ກູແຕເລະກະດີ. ຢາຍເມືອ ຢາຍຕານະ ຢາຍເມືອເຈມຊາກເລີ ຕະກະໄດ້ເບິ່ນເຈີນເຈົ້າຕະວັນ. ແມ່ນ ແມ່ນ. ອີເມືອເຈມຊາກ ຕຶງຈະອະບອງກະໃຫ້ເອົາບໍ່ໃຫ້ດາວບານນີ້. ແມ່ນ ແມ່ນ ແມ່ນ. ຕະເບິ່ນໄດ້ເບິ່ນເຈົ້າ ຊ່ວຍເບິ່ນຕະເອະນຳ ເຈົ້າຮັກສາອອນເບິ່ນບ້ານເນາະ. ອອນບ້ານຊະວັນອຽນແຄນະ ຍາວນະໃບເຮີມ ນະກອຍ ຢາຍເບິ່ນ. ບາດນີ້ເນາະ ແມ່ເຊື່ອວ່າພະເຢຊູນີ້ເປັນພະເຈົ້າທີ່ສາມາດຊ່ວຍແມ່ອົນປາຍ. ເຊື່ອກະໂດ ຕະເຊື່ອນະ ແຕ່ອະມອງ ຈະມາໃນເຈີ ແລ້ວກະແມ່ເຊື່ອວ່າພະເຈົ້ານີ້ຮັກສາແມ່ເບິ່ນ ຫົວອອນແມ່ ໃຫ້ທານພະເຈົ້າເນາະ. ແມ່ກະເຍັດມັດ ໃຫ້ທານພະເຈົ້າ. ຮາເລລູຍາ ຮາເລລູຍາ. ພະເຢຊູ ພະບຸດ ພະວິນຍານບໍລິສຸດ ພະອົງຊົງເປັນພະເຈົ້າ. ລູກຂໍປະກາດ ພະອົງຊົງເປັນຜູ້ສ້າງຟ້າສະຫວັນ ແລະ ແຜ່ນດິນໂລກ. ໃນເວລານີ້ ຂ້ານ້ອຍໂມທະນາຂອບພະຄຸນສຳລັບແມ່ໝ້າຍ ຄືແມ່ອາແຢງ ເພິ່ນກໍມີຄວາມເຈັບໄຂ້ໄດ້ປ່ວຍໃນຮ່າງກາຍຂອງເພິ່ນ ເຈັບໃນຫົວ ໃນຕົນ ໃນຕົວຂອງເພິ່ນ ໃນເສັ້ນ ໃນເອັນ ໃນຮ່າງກາຍຂອງເພິ່ນນັ້ນ ເຕັມໄປດ້ວຍຄວາມເຈັບປວດນັ້ນ. ແຕ່ເວລານີ້ລູກຂໍປະກາດສັ່ງມັນອອກຈາກຮ່າງກາຍຂອງເພິ່ນນັ້ນ ເພາະວ່າຕົວກາຍຂອງເພິ່ນເປັນວິຫານຂອງພະເຢຊູຄຣິດເຈົ້າ. ພະອົງຊົງຂັບໄລ່ມັນອອກ ອາການເຈັບ ອາການປວດ ບັນຫາ ອຸປະສັກ ຫຼື ພະຍາດຕ່າງໆນັ້ນ ພະຍາດທຸກສິ່ງທຸກຢ່າງນັ້ນ ຮຸບຖິ້ມທີ່ໄມ້ກາງແຂນ ຊຳລະດ້ວຍເລືອດຂອງພະເຢຊູ. ນັບແຕ່ວິທີນີ້ຕົ້ນໄປ ລູກຂໍສັ່ງກຳຈັດອອກຄວາມເຈັບຄວາມປວດ ພະຍາດໂລຄາ ມານຮ້າຍ ວິນຍານຊົ່ວ ອຳນາດຂອງຄວາມມືດ ອຳນາດການເຈັບປວດ ອຳນາດການອ່ອນແອອ່ອນເພຍນັ້ນ ສັ່ງມັນອອກຈາກດຽວນີ້. ຂໍພະເຈົ້າສະໂລມໃຫ້ເພິ່ນມີສຸຂະພາບກຳລັງແຂງແຮງ ເພື່ອປະກາດຍົກພະນາມຂອງພະເຢຊູຄຣິດເຈົ້າ. ພະອົງເປັນພະເຈົ້າທີ່ມີລິດມີເດດ, ພະເຈົ້າທີ່ມີອຳນາດເໜືອຜີປີສາດ, ເໜືອອຳນາດຂອງຄວາມມືດ, ເໜືອອຳນາດຂອງການເຈັບໄຂ້ໄດ້ປ່ວຍ. ດັ່ງນັ້ນເວລານີ້ ເລືອດຂອງພະເຈົ້າຊຳລະອອກ, ຊຳລະອອກທັນທີດ້ວຍນາມຂອງພະເຢຊູ. ລູກຂໍສັ່ງມັນອອກຈາກຄວາມເຈັບປວດນີ້ໃນເວລານີ້, ມັນຈະບໍ່ມີອີກໃນຮ່າງກາຍຂອງເພິ່ນ. ຂໍໃຫ້ເຕັມໄປດ້ວຍພະຄຸນ ແລະ ລິດອຳນາດຂອງພະອົງ, ເຕັມໄປດ້ວຍການຢຽວຢາເປັນປົວມາຈາກພະເຢຊູຄຣິດເຈົ້າ. ພະເຢຊູເປັນພະເຈົ້າ, ພະເຢຊູເປັນພະຜູ້ຊ່ອຍໃຫ້ລອດ, ພະອົງເປັນຜູ້ໄຊຊະນະຈາກຄວາມເຈັບຄວາມປວດ, ຈາກຄວາມຕາຍທຸກຢ່າງນັ້ນ, ພະເຢຊູຄຣິດເຈົ້າຊະນະແລ້ວ. ພະອົງໄດ້ເປັນພະເຈົ້າທີ່ມີຊີວິດຕະຫຼອດໄປເປັນນິດ. ເວລານີ້ລູກຂໍມອບໄວ້ກັບພະອົງເຈົ້າພຽງຜູ້ດຽວເທົ່ານັ້ນ ເປັນຜູ້ຊົງຊ່ວຍເຫຼືອ ແລະ ແກ້ໄຂລູກຂອງພະເຈົ້າ. ໂອ້ ຮາເລລູຍາ! ເພິ່ນເປັນແມ່ຮ້າງນາງໝ້າຍ, ເພິ່ນເປັນຄົນທີ່ທຸກຍາກລຳບາກຂາດເຂີນ, ເພິ່ນບໍ່ມີບ່ອນທີ່ເພິ່ງພາແລ້ວ, ເພາະວ່າຕອນນີ້ເພິ່ນມີບ່ອນທີ່ເພິ່ງພາ ແລະ ເຊື່ອວາງໃຈໃນພະເຢຊູຄຣິດເຈົ້າພຽງຜູ້ດຽວນັ້ນ ເປັນຜູ້ຊ່ອຍ, ເປັນພະເຈົ້າ, ເປັນພະຜູ້ໄຖ່. ໂອ້ ຮາເລລູຍາ! ໃນນາມຂອງພະອົງ ສັ່ງມັນອອກໄປ, ອອກໄປ, ພະຍາດໂລຄາຕ່າງໆ, ຄວາມເຈັບຄວາມປວດອອກໄປ, ນາມຂອງພະອົງເຂົ້າໄປ, ນາມຂອງພະອົງຊຳລະ, ນາມຂອງພະອົງນັ້ນເປັນຜູ້ຊົງຢຽວຢາ ແລະ ເປັນປົວ, ນາມຂອງພະອົງເປັນຜູ້ປົກປ້ອງຄຸ້ມຄອງລູກຂອງພະອົງ. ໂອ້ ຮາເລລູຍາ! ຮາເລລູຍາ! ມານຮ້າຍ ວິນຍານຊົ່ວ ຄວາມເຈັບຄວາມປວດບໍ່ມີອີກໃນຮ່າງກາຍຂອງເພິ່ນ. ຂໍໃຫ້ທຸກເສັ້ນທຸກເອັນ ທຸກກະດູກ ທຸກເສັ້ນໃນຮ່າງກາຍຂອງເພິ່ນນັ້ນ ໃຫ້ມີບຳລຸງ, ໃຫ້ມີກຳລັງ, ໃຫ້ມີເຫື່ອແຮງ. ໂອ້ ພະເຈົ້າພະບິດາ ພະອົງເຈົ້າເພີ່ມໃຫ້ເຂົາມີກຳລັງນອນຫຼັບກິນເຂົ້າແຊບ ຍ່າງໄດ້ໄປສະບາຍ. ໂອ້ ພະເຈົ້າເອີຍ ລູກຂອບຄຸນສັນລະເສີນ, ລູກຂໍມອບຂໍຝາກທຸກສິ່ງນີ້ໃນນາມອົງພະ